ສະບາຍດີຈ້າພີ່ນ້ອງ, ມື້ນີ້ກະຂຶ້ນລົດອີກແລ້ວພີ່ນ້ອງຈ້າ. ຫາກະລ້າງລົດໄວ້ມື້ວານນີ້ ວ່າຊິຈະໄປໃສເດີ ວ່າປານນີ້ຄ້ານ. ຫາກະລ້າງລົດວານນີ້ບໍ່ ມື້ນີ້ໄປອີກເດ້. ຂຶ້ນລົດອີກແລ້ວພີ່ນ້ອງຈ້າ. ຊິພາແມ່ໄປຫາໝໍມື້ນີ້ນະ. ບໍ່ແມ່ນໄປງານຮ້ອງເພງພີ່ນ້ອງ. ແວະເຕີມນ້ຳມັນກ່ອນ. 200,000 ນີ້ມັນໄດ້ຈັກລິດຫຶ? ເຕີມ 200,000 ຈ້າພີ່ນ້ອງ. ຊິເອົາແມ່ແກ້ວໄປຫາໝໍ ໄຂ້ຍັງບໍ່ເຊົາພີ່ນ້ອງຈ້າ. ອັນມື້ວານນີ້ວ່າເຊົາແລ້ວ ໄຂ້ນະ ກໍບໍ່ໄດ້ກິນຢາເນາະ, ຢາກໍບໍ່ໄດ້ກິນ ແລ້ວມັນມາຂຶ້ນອີກມື້ຄືນນີ້. ມື້ຄືນນີ້ພັດອາກາດເຢັນໆ ພັດເຈັບຄໍ ແລ້ວກໍເປັນໄຂ້ລູກໜູ ເປັນໄຂ້ລູກໜູສອງຂ້າງ ກໍຈັກຊິຜິດອີ່ຫຍັງແຫຼະ. ໄຂ້ລູກໜູສອງຂ້າງພີ່ນ້ອງເອີຍ ກໍເລີຍວ່າ ມັນກໍໄຂ້ຂຶ້ນອີກແລ້ວເນາະ, ມັນຜິດໄຂ້ຜິດຄໍ ຄໍອາດີດານນັ້ນນະ. ຊິໄປໂຮງໝໍເບິ່ງກ່ອນ ໄປກວດເລືອດກວດຢາງເລີຍ. ບອກແລ້ວນະ ມັນບໍ່ໄຂ້ແລ້ວໄປໂຮງໝໍເດີ. ເອົ້າ ລາວກໍວ່າມັນໄຂ້ ກໍຈົນໄຂ້ໄດ໋. ຂ້ອຍກໍຢູ່ນຳ ກໍໄຂ້ບໍ່ໄດ້ຂຶ້ນ ໄຂ້ກໍບໍ່ໄດ້ຂຶ້ນໄດ໋ພີ່ນ້ອງເອີຍ. ອັນມື້ວານນີ້ນະ ເບິດມື້ກໍບໍ່ໄດ້ໄຂ້ຂຶ້ນ ລາວບໍ່ໄດ້ກິນຢາເລີຍ. ວານນີ້ກໍບໍ່ໄດ້ເອົາຢາໃຫ້ລາວກິນ ຄົງ ຄັນບໍ່ໄຂ້ລາວກໍບໍ່ກິນຢາ ລູກກໍກິນຫຼາຍມື້ເລີຍ ແລ້ວບໍ່ໄດ້ກິນຢາ. ແລ້ວບັດນີ້ ອັນມື້ຄືນນີ້ພັດ ແລ້ວຈັ່ງມາຂຶ້ນອີກຕອນກາງຄືນ. ແມ່ລຸກໄປຫາຫຍັງເດ້ຍາຍເອີຍ ມາຂຶ້ນສ້າງເປັນ. ແລ້ວ ເວົ້າແລ້ວມັນລືມກະຕຸກນ້ຳຂຶ້ນລົດ. ຢ່າລືມ ແລ້ວມາສົ່ງຊິອີ່ແມ່ ມາສົ່ງຊິອີ່ແມ່ເດີ ໄປກວດ ແລ້ວກໍຊິເອົາໂຕໂນ່ໄປນຳພີ່ນ້ອງເອີຍ. ນ້ອງໂຕໂນ່ກໍຍັງນອນຢ້າງຢູ່ຄືກັນ ນ້ອງໂຕໂນ່ກໍດີ. ເພິ່ນກໍອອກໄປຫານ້ອງຂາເຮືອນເພິ່ນ ນ້ອງໂຕໂນ່ກໍນອນຢ້າງຢູ່ ນອນຢ້າງ ມັນໜັກເປັນລ່ອຍພ້ອມນີ້ແຫຼະ ໄຂ້ແລ້ວເປັນລ່ອຍນຳ ກໍຊິວ່ານະ ບໍ່ນອນບໍ່ລຸກອີກເດ້ເພິ່ນ. ໄປແລ້ວບໍ່? ອອກແລ້ວບໍ່ລູກ? ໝານອນຕັນທາງ ໝານະ ສ້າງເປັນມັກນອນຕັນທາງເດ້. ແມ່ມະນາວຫາກໍໄປສົ່ງມະນາວໄດ້ແລ້ວ ໄປເອົາແມ່ໃຫຍ່ກ່ອນ ໄປກວດເບິ່ງເລືອດເບິ່ງຢາງ. ວັນນີ້ວັນພຸດ ວັນພຸດໄຄກວ່າວັນຈັນຢູ່ດອກ ວັນຈັນເພື່ອເຂົາເຈົ້າຊິລວມ. ມາຕາວັນມາ ຜູ້ຕິດຕາມ ຜູ້ຕ້ອຍຫ້ອຍຕາມ ຜູ້ດູແລຄຸນແມ່ ຜູ້ດູແລຄຸນແມ່ແມ່ນນ້ອງຕາວັນ ດູແລຄັກ ນອນຕະລຶງກະນອນນຳ. ກິນຫຍັງ? ໂອ້ຍ ບໍ່ເຫັນ. ສະບາຍດີປ້າລຸງ ສະບາຍດີປ້າລຸງ ສະບາຍດີປ້າລຸງ. ແມ່ນຫຍັງອັນນີ້ນະ? ໂອ້ຍ ເປັນຫຍັງບໍ່ກິນມັນເບິດ? ຂໍກິນ ກິນເຂົ້າກິນນ້ຳ ຖ້າລະກິນບໍ່ເຂົ້ານະ? ກວດເລືອດເນາະ. ຫິວຢູ່ບໍ່ລະ? ຫຶ ເມື່ອຍບໍ່ມື້ນີ້ນະ? ກະເມື່ອຍຢູ່ບໍ່? ວ່າຊິເຊົາບໍ່ເຊົາຈັກເທື່ອແມ່ເອີຍ. ຍ່າງກະບໍ່ມີແຮງບໍ່? ປວດຂາປວດແຂນ ຂະໜາດມັນເປັນອັນນີ້ກະຕ້ອງຂຶ້ນມານີ້ລະ. ໄຂ້ລູກໜູ ເຈັບ ກະຜິດຄໍນັ້ນແຫຼ້ວ ເຈັບຄໍໄປເຈັບຄໍມາ ແລ້ວມັນກະໄຂ້ ມັນກະຂຶ້ນນຳກັນ ໄຂ້ລູກໜູນະ. ການທີ່ເຮົາເຈັບຄໍມັນຂຶ້ນໂລດ. ເອົາ ນັ່ງໜ້າ ໄປ ຕາວັນນັ່ງຫຼັງນຳປ້າ. ໄປ ບໍ່ເອົາໂທລະສັບລູກໄວ້ບໍ່ຊະ? ຖືບະ ບໍ່ ໄປຫານ້ອງຟ້າ ໄປຫາມັນໂທລະສັບຢູ່. ຂອງອີ່ປ້ານີ້ບໍ່ມີເງິນເດ້ນີ້ ເງິນເບິດ. ອີ່ປ້າແມ່ໂທ ລະສັບປ້າເງິນເບິດ. ໄປຮັບນ້ອງໂຕໂນ່ຊະກ່ອນ ໄປຮັບນ້ອງໂຕໂນ່ແລ້ວຄ່ອຍໄປ. ຢາກເອົາໄປນຳ ຢາກໄປກວດເລືອດກວດຢາງຢູ່. ເອົາຕາຍ ນັ່ງດີໆ ຈັນໝອນ. ແມ່ເປັນກ່ອນໝູ່ຫຼາຍມື້. ຂະໜາດອີອັນນັ້ນກັບແມ່ມັນຍັງບໍ່ເຊົາໄດ໋ ກັນຍາກໍຍັງບໍ່ໄດ້ເຊົາ. ໃຜຊິຢູ່ນຳແມ່ໃຫຍ່ສະບາດນີ້. ໝາກບວບມັນນະ ເກັບໄປແກງໜໍ່ໄມ້ຢາງ. ຜັກບົວ. ໄດ້ມາບວກໂລດ. ກົດອາຍະ ພີ່ນ້ອງຈ໋າ ບໍ່ແມ່ນພາກັນໄປທ່ຽວມື້ນີ້ ເອົາກົ້ນມັນອອກນີ້ແມ່ ໄປຫາໝໍພີ່ນ້ອງເອີຍ ໄປລະ ຫຍັບເຂົ້າໄປລູກ ເພື່ອປ້າແດ່ ຫຍັບເຂົ້າໄປອີກ ໂທຫາລຸງຂາວດູ ໃຫ້ມາ ໃຫ້ປ້າແກ້ວມາເຝົ້າແມ່ໃຫຍ່ແດ່ ໄປກໍເພື່ອຊິໄດ້ມາ ຍ່າແກ່ນໄປຢູ່ຜູ້ດຽວ. ມີແຕ່ບອກພໍ່ໃຫຍ່ທອນນະຈະມາ. ຢ່າພ້າວແມ່ ເຮົາອັດທາງນີ້ກ່ອນ. ໂອ້ ຕາລາຍ ພີ່ນ້ອງປ້ອງປາຍຕາລາຍ. ໂອ້ ຢູ່ຫົວພຸ້ນນາງ ໝາກບັກໃຫຍ່. ເອົາປຶເກັບຢູ່ໃດ໋ ສອງໜ່ວຍຫັ້ນເດ້ ມັນເກະ ມັນຢາກກິນໄດ້ຢູ່ ເຮົາ ໄມ່ໃສ່ ມັນຍັງນ້ອຍຢູ່ເດ້. ເຮົາກໍເລີຍເອົາປາໄວ້ເຮັດແນວ ບໍ່ແມ່ນແກ່ເດີນາງ. ມັນກິນໄດ້ຢູ່ ເຮົາວ່າຊິປິດໄວ້ຂາຍ ແລ້ວຢ້ານມັນແກ່ໂພດ ເຮົາເລີຍບໍ່ເອົາ. ຄັນໜ່ວຍໃຫຍ່ເຂົາບໍ່ເອົາ. ໂຮງໝໍ ເອົາໄປນີ້ແມ່ລູກ ລົງມາຫຍັງ ໄປ ຢ້ານໝໍບາດນີ້ ຢ້ານໂຮງໝໍ ບ່າວຕາວັນ. ເຈັບຄໍຄືກັນເດ້ ເອື້ອຍກໍໄດ້ ຊິໄດ້ຫາຢາຢູ່. ມາໂຮງໝໍກໍຍັງມີລົດມາຂາຍລູກຊີ້ນ ເຂົ້າເຊົ້າບໍ່ໄດ້ກິນກໍຊິຊື້ລູກຊີ້ນປະມານນີ້ແຫຼະ. ນັ້ນນີ້ແຫຼະ ກວດລູກໝໍຈັນຫັ້ນເດ້ ອັນນີ້ນະ ຈັດສັກຢາໃຫ້ໂຕໂນຫວ່າງ ຢູ່ຄລີນິກຫັ້ນເດ້. ລູກທ່ານໝໍຈັນນະບໍ? ເອີ ລາວນີ້ແຫຼະ ສັກຢາໃຫ້ກະເຊົາຄືກ່ອນ. ລຸ້ນດຽວກັນກັບເຈົ້າຈູເດ້. ໄຂ້ລະຕ້ອງໄດ້ສັກບໍ່ຢານະ ທ້າວໂຕໂນນະ? ຕອນນີ້ກໍນັ່ງລໍເອົາເລືອດແລ້ວນະແມ່. ເອົາເລືອດແລ້ວ ແລ້ວກໍພາອີ່ແມ່ມານັ່ງລໍ ບາດນີ້ພີ່ນ້ອງເອີຍ ລໍຜົນອອກ ກັບກວດໄຂ້ກວດຫຍັງ ແຕ່ຕ້ອງກວດເລືອດຊະກ່ອນເນາະ. ບໍ່ໄດ້ເມືອຊ້ຳພີ່ນ້ອງຈ້າ. ແມ່ໃຫຍ່ແກ້ວຊິໄດ້ນອນພີ້ ເມັດເລືອດຂາວຂຶ້ນ. ແມ່ໃຫຍ່ແກ້ວບໍ່ໄດ້ເມືອມື້ນີ້ ນອນໂຮງໝໍມື້ໜຶ່ງ ນອນເບິ່ງກ່ອນ ໃສ່ຢາກ່ອນ. ໄອໂນ່ໄດ້ເມືອ ໄປໂຮງໝໍ. ໄອໂນ່ໄດ້ເມືອບໍ່? ໂຕໂນ່ ໂຕໂນ່ນະເມືອ. ເອີ ໝໍກໍຢາກໃຫ້ນອນຄືກັນແຫຼະ ໂຕໂນ່ກໍໄດ້. ເບິ່ງກ່ອນ. ຄັນກັບເມືອແລ້ວມັນຮາກມັນຫຍັງກໍຈັ່ງກັບມາໃໝ່. ໂຕໂນ່ນະເປັນໄອ. ຄັນມັນເມື່ອຍມັນຮາກມັນຫຍັງຈັ່ງ ກັບມາ. ເລືອດໜຽວແຮງ ຄຸນແມ່ນະ. ເລືອດໜຽວແຫຼະ ນ້ຳບໍ່ຄ່ອຍຢາກກິນ ກິນນ້ຳຫຼາຍໆ ເອົາ. ເຫັນບໍ່ ແມ່ໃຫຍ່ແກ່ນນະ ລາວກິນນ້ຳ ລາວກິນນ້ຳຫຼາຍເດ້ຍາຍນະ ກິນຢູ່ເບິດມື້. ເອີ ນີ້ ໄປ ເອົາເຄື່ອງມານອນ ຕຽມເຄື່ອງ ເຈັບ.